ໄປແລ້ວເຂົາຖາມວ່າມັກບໍ່? ຖາມຂ້ອຍ ຂ້ອຍກໍເບິ່ງເລີຍ ຍ່າງເບິ່ງດູ ຂ້ອຍວ່າ ລາວກໍຍ່າງໄປ ຢ້ານວ່າເດັກເຈົ້າ ເດັກເຈົ້າເນາະ ມາຫົວຂ້ອຍເບິ່ງດູ ລາວກໍ ເອົ້າ ຢາກເຮັດແນວໃດລາວ ເທິງຫົວເທິງອັນນັ້ນ ເອົາ ຢາກໃຫ້ເຈົ້າຫົວ ມັນລະເຊື່ອຫົວບໍ່ເປັນ ກໍມີແຕ່ຮ້າຍກໍບໍ່ໄດ້ແລ້ວ ໂອ້ ເຂົາກໍວ່າ ເບິ່ງຄັກເຫັນເຂົາ ຢາກເບິ່ງລາວຍິ້ມນຳ ເວົ້າກັນໄປກັນມາ ເອົາໄດ້ບໍ່? ເອົາໄດ້ຢູ່ ຖາມລາວດູ ຈັກປີພໍ່ຕູ້ເມຍຜູ້ນີ້? ຮະ? ຈັກປີເມຍຜູ້ນີ້? 26 26 ລື່ນກັນຈັກປີພໍ່ຕູ້? ເອົາຢູ່ ຂ້ອຍກໍ 60 ປາຍ ມັນກໍລື່ນຫຼາຍປີ ໂອ້ 30-40 ປີພຸ້ນແຫຼະ. ເຈົ້າ ສະບາຍດີຜູ້ທີ່ຕິດຕາມ ແລະ ຮັບຊົມບໍ່ເຊີທຸກໆທ່ານ ບໍ່ວ່າຈະເປັນພາຍໃນ ຫຼື ຕ່າງປະເທດ ກະມາພົບມາພໍ້ກັນອີກ ມື້ນີ້ກໍໄດ້ພີ່ນ້ອງເອີຍເນາະ ຄືບໍ່ເຊີກໍ ໂອ້ ດົນເຕີບ 2 ເດືອນ 3 ເດືອນທີ່ໄດ້ບໍ່ມີຄລິບລົງພີ່ນ້ອງເອີຍເນາະ ຖືວ່າມື້ນີ້ກໍເປັນມື້ທຳອິດທີ່ໄດ້ມາໂອ້ມາລົມກັບພໍ່ຕູ້ກ້ອນພີ່ນ້ອງເອີຍເນາະ. ກໍຄືໄດ້ຍິນຂ່າວໆເພິ່ນ ທາງພໍ່ຕູ້ກ້ອນເພິ່ນກໍມີຂ່າວດີ ກໍຄືໄດ້ເອົາເມຍໃໝ່ອີກພີ່ນ້ອງເອີຍເນາະ. ມື້ນີ້ກໍເລີຍມີໂອກາດດີ ກໍເລີຍມາໂອ້ມາລົມ ມາຖາມຂ່າວຄາວທາງພໍ່ຕູ້ກ້ອນຢູ່ທາງໄຮ່ທາງນາເພິ່ນພີ້ລະ ມື້ນີ້ກໍໄດ້ພີ່ນ້ອງເອີຍ. ກໍຊິເປັນແນວໃດນັ້ນ ກໍຊິໄດ້ຂໍອະນຸຍາດເຂົ້າໄປໂອ້ໄປລົມເພິ່ນ ຢູ່ທາງຫົບມ່ວງພີ້ລະພີ່ນ້ອງເອີຍ. ໝາກມ່ວງເພິ່ນປຸກປັກປຸກປັກຢູ່ພີ້ນີ້ກໍໄດ້ ກໍຊິໄດ້ຖາມຂ່າວຄາວເມຍເພິ່ນນີ້ເປັນຄົນທາງໃດ ແຖວບ້ານໃດ ເອົາມານີ້ດົນລະບໍ່ ກໍຊິໄດ້ຖາມໃຫ້ພີ່ນ້ອງໄດ້ຮັບຮູ້ໄປພ້ອມໆກັນເນາະ. ຖ້າຫາກວ່າບໍ່ເຊີຖາມອັນໃດບໍ່ເໝາະສົມ ຫຼືບໍ່ເວົ້າອັນໃດອອກຄລິບບໍ່ເໝາະສົມ ກໍຂໍໂທດຂໍອະໄພນຳ FC ຫຼາຍໆເນາະ. ໂດຍ ພໍ່ຕູ້ ເລື່ອງໜ້າກິນຂະໜາດ ອະນຸຍາດຖາມຈັກໜ່ອຍພໍ່ຕູ້ ຜູ້ນີ້ນີ້ຜູ້ທີເທົ່າໃດ? ເມຍນີ້ 17 ຜູ້ທີ 17 ແມ່ນ ໂອ້ ເຮົານີ້ເປັນສຸດທ້າຍ ສຸດທ້າຍ ໂອ້ ທີ 17 ນີ້ນະຄັບ ຄົນສຸດທ້າຍ ຟັງເບິ່ງ ຟັງເບິ່ງລາວ ຟັງເບິ່ງຢູ່ ຍັງຟັງເບິ່ງຢູ່ ຟັງເບິ່ງເມຍ ລາວນັ້ນກິນຢາມ້າ ໂອ້ ເຕະຈົນແຂ້ວຫັກຫັ້ນ ແມ່ນຈະບໍ່ ແຂ້ວຫັກເລັບນັ້ນ ລາວຄົນບ້ານໃດວະຕູ້? ຮະ? ລາວຄົນບ້ານໃດ? ຄົນບ້ານສັງນີ້ນະ ທີ່ວິລະນີ້ ໂອ້ ເມືອງວິລະ ແຖວເມືອງວິລະພຸ້ນ ເມືອງວິລະ ເມືອງ ໂອ້ ເຈົ້າກໍຮູ້ຈັກຜູ້ສາວໄກອີ່ຫຼີຊະ ມັນບໍ່ແມ່ນແລ້ວ ຂ້ອຍ ອັນໂທລະສັບນີ້ແຫຼະ ໂອ້ ຮູ້ຈັກທາງໂທລະສັບ ບັດນີ້ແຫຼະ ເບື້ອງໜຶ່ງກໍໂທລະສັບ ອັນເບື້ອງສອງກໍມີຜູ້ເວົ້າໃຫ້ຂ້ອຍ ໂອ້ ມີຜູ້ຕິດຕໍ່ໃຫ້ ວິລະຫັ້ນລະ ແລ້ວຂ້ອຍໄປຫາເຂົາເທື່ອໜຶ່ງແລ້ວກໍບໍ່ແລນີ້ເດ້ ໄປນອນຢູ່ເຮືອນເຂົາຫັ້ນເທື່ອໜຶ່ງແລ້ວ ໂອ້ ໄປເບິ່ງແລ້ວ ຂ້ອຍບັດອີນັ້ນນະ ເພິ່ນວ່າຖ້ານ້ອງເຂີຍມາຈັກວັນ ຈັ່ງໃຫ້ໄປຂໍນະ ແຕ່ຂ້ອຍບັດຖ້າບໍ່ໄດ້ ຂ້ອຍມັນຄົນໃຈຮ້ອນຄືກັນກັບນີ້ ເຫັນບໍ່ ມື້ນັ້ນຂ້ອຍເອົາ ຂ້ອຍໄປມື້ເຊົ້າມາແລງ ຂ້ອຍເອົາມາໂລດ ມັນຈຶ່ງຖືກໃຈຂ້ອຍ ໄປລົມມື້ດຽວໜຶ່ງບໍ່ນີ້? ບໍ່ ລົມກັນນະ ລົມມາຕັ້ງແຕ່ກ່ອນລົມໂທລະສັບ ບັດນີ້ມື້ໄປເອົານະ ໄປມື້ນັ້ນກໍເອົາມາໂລດ ໄປກັບເລີຍ ໂອ້ ໄປເອົາກັບຂອງມາໂລດ ຂອງຄ່າດອງມາຫຍັງກໍເວົ້າກັນກັບເມຍແລ້ວເດ້ ລົມໂທລະສັບແລ້ວເລີຍ ກັນ ຖາມແມ່ເຖົ້າເລີຍ ໄປແລ້ວກໍນັບໃຫ້ແມ່ເຖົ້າໂລດເງິນກໍ ແມ່ເຖົ້າກໍມາສົ່ງເລີຍ ຫາກໍເມື່ອວານນີ້ ແພງບໍ່ຄ່າດອງເພິ່ນນີ້ ແພງຢູ່ບໍ່? ແພງໃດ ແພງຫາກເຮົາຂໍໄດ້ ໂອ້ ເຮົາບໍ່ມີເນາະ ເຮົາບໍ່ທັນມີທັນໄດ້ ຂໍໄປ ອະນຸຍາດ ຄືສາຍຄໍຄຳເສັ້ນບັກໃຫຍ່ນີ້ ຄ່າດອງບໍ່ນີ້? ເພິ່ນໃສ່ຢູ່ຄໍເພິ່ນ ໂອ້ ຈັ່ງວ່າເສື້ອເພິ່ນສັງເກດນະ ເອົາໄປບັດນີ້ລົງລາງບັດນີ້ ເສື້ອງາມ ໂອເຄ ເປັນເທື່ອທຳອິດພີ່ນ້ອງເອີຍເນາະ ຍິງຊື່ໂລດ ໄປຢູ່ໄປຊື່ໆ ເຂົາຊິວ່າຫັ້ນແຫຼະ ມື້ນີ້ແມ່ນບໍ່? ທີ່ໄດ້ຢູ່ໃນເຮືອນນີ້ເປັນປົກກະຕິຊະ ງົວຢາກເຂົ້າສວນເນາະ ບໍ່ ມັນຢາກກິນໝາກອັນນີ້ແຫຼະ ໝາກມ່ວງນີ້ ຂຶ້ນມາ ຢາກຂຶ້ນມາກິນໝາກມ່ວງ ຕາລາງນີ້ແຫຼະພີ່ນ້ອງເອີຍ ບາດນີ້ກໍໄດ້ ມາອຸກຢູ່ໃນນີ້ນະ ເປັນແນວໃດຕຸ ຄືວ່າອຸກ? ເອົາອຸກກໍແລ້ວຫັ້ນ ເຮັດມັນລົງເລີຍ ສາຍຄານ ແຕ່ວ່າເຮັດແນວໃດ? ເຮັດແນວໃດ ຕິດຕໍ່ຊ່າງເພິ່ນແລ້ວບໍ່? ຕິດຕໍ່ແລ້ວ ຍັງ ເຂົາຍັງຝັງທໍ່ລົງໄປໃຫ້ນາເຂົາ ແຕ່ວ່າອັນເຂົາຈ້າງອັນຝັງທໍ່ນີ້ລົງໄປແລ້ວແບ່ງໃສ່ນາ ແບ່ງຫັ້ນແບ່ງນີ້ນະ ໂດຍ ນ້ຳຂຸ່ນເຂົານັ້ນ ຈັ່ງຊັ້ນດອກ ບ່ອນເຂົາໄປເຮັດນັ້ນ ໂດຍ ຈົນຮອດ ໂອ້ ຊຸດນາເຂົານະ ຈັກເທົ່າໃດ ອັນເຂົາຖອກເຂົາແບ່ງໄປນະ. ພໍ່ຕູ້ ຕັ້ງແຕ່ເອົາກັນມານີ້ກໍເຄີຍພາເມຍເມືອຈອບບ້ານຈອບເມືອງຢູ່ບໍ່ ຄືແບບໃດ? ເອົາ ຫາກໍມາສາມຄືນນີ້. ຫາກໍມາໄດ້ສາມຄືນນີ້. ສາມຄືນໄດ້ເມຍນີ້ໄດ້. ໂອ້ ຜູ້ທີ 17. ເອີ ຄິດໃນໃຈວ່າເອົາມາສຸດທ້າຍແລ້ວເນາະນີ້ເນາະ. ສາມຄືນນີ້ໄດ້ ແມ່ເຖົ້າມານອນນຳນີ້ສອງຄືນແຫຼະ ເພິ່ນເມືອວານນີ້ແຫຼະ. ລາວກໍນອນຄົນດຽວນີ້ເພິ່ນ. ແບບວ່າກ່ອນຈະເອົາກັນນີ້ ເພິ່ນກໍເຄີຍມາເບິ່ງເຮືອນເບິ່ງຊານເຈົ້າຢູ່ ບໍ່? ບໍ່ໄດ້ຈັກເທື່ອ. ໂອ້ ລົມກັນສາມມື້ໃນໂທລະສັບ ໂທລະສັບອັນນີ້ແຫຼະ ແລ້ວເຂົາເວົ້າໃຫ້ ເຂົາວ່າເອົາບໍ່ເມຍ ເຂົາວ່າເອົາ ມັນເປັນແນວໃດເຮີ້ຍ ຄົນເປັນແນວໃດ ເຂົາກໍບອກຄົນແນວນັ້ນ. ໂອ້ ແຕ່ມາເບິ່ງຈັກກ່ອນ ເຂົາວ່າຄັນມັກກໍເອົາ ຄັນບໍ່ມັກບໍ່ຫຍັງກໍຢ່າກັນ ເຂົາວ່າຊີ້ນະ. ໂອ້. ໂດຍ. ໄປແລ້ວເຂົາກໍພາໄປເບິ່ງບັດນີ້ ເຮືອນລາວກໍນ້ອຍໆໜຶ່ງດອກ ຄືຊ່ຳມັນລື່ນອັນນີ້ຈັກໜ້ອຍນະ. ຊ່ຳລື່ນນີ້ສັກໜ້ອຍບໍ່ຕຸ? ລື່ນຈັກໜ້ອຍ. ໂອ້. ເອີ ກໍບໍ່ມີຫຍັງ ກໍເອົາຫົວກະໄດກໍຄັນດຽວ. ເອີ. ແລ້ວຢຽບຫົວກະໄດກໍຍ້ອນຂຶ້ນເຮືອນໂລດ. ຖາມລາວວ່າ ໃຜເຮັດ ຈ້າງລາວ ຈ້າງເຂົາລ້ານໜຶ່ງ ກໍຄືເບິ່ງລ້ານໜຶ່ງຫັ້ນແຫຼະ. ໂອ້ ຕອນລົມກັນສາມມື້ນີ້ ໂທນີ້ບໍ່ເຄີຍເຫັນໜ້າກັນ? ບໍ່. ເຫັນໜ້າກັນມື້ໄປແລ້ວກໍເອົາມາເລີຍ? ເອົາມາເລີຍ. ໂອ້. ໄປແລ້ວເຂົາຖາມວ່າມັກບໍ່? ເອີ ຖາມຂ້ອຍ ຂ້ອຍກໍເບິ່ງເລີຍ ຍ່າງເບິ່ງດູ ຂ້ອຍວ່າ ລາວກໍຍ່າງໄປ ຢ້ານວ່າເດັກເຈົ້າ ເດັກເຈົ້າເນາະ. ເອີ ມາຫົວຂ້ອຍເບິ່ງດູ ລາວກໍ ເອົາ ເອີ ຢາກເຮັດແນວໃດລາວ ເທິງຫົວເທິງອັນນັ້ນ ເອົາ ຢາກໃຫ້ເຈົ້າຫົວມັນລະ ເຊື່ອຫົວບໍ່ເປັນ ກໍມີແຕ່ຮ້າຍກໍບໍ່ໄດ້ແລ້ວ. ໂອ້. ເຂົາກໍວ່າ ເອີ ເບິ່ງຄັກເຫັນເຂົາ ຢາກເບິ່ງລາວຍິ້ມນຳ. ເວົ້າກັນໄປກັນມາ ເອົາໄດ້ບໍ່? ເອົາໄດ້ຢູ່ ຖາມລາວດູ ລາວລະບໍ່ຍາກ ລາວຂ້ອຍເອົາຢູ່ແລ້ວ. ໂອ້. ຄັນຜູ້ໜຸ່ມນີ້ຂ້ອຍບໍ່ເອົາ ລາວວ່າ ຂ້ອຍເອົາຜ່ານມາແລ້ວ ບໍ່ເປັນແນວໃດໃຫ້. ຈັກປີພໍ່ຕູ້ເມຍຜູ້ນີ້? ຮະ? ຈັກປີເມຍຜູ້? 26. 26. ລື່ນກັນຈັກປີພໍ່ຕູ້? ເອົາຢູ່ ຂ້ອຍກໍ 60 ປາຍ ມັນກໍລື່ນຫຼາຍປີ. ໂອ້. 30-40 ປີພຸ້ນແຫຼະ. 30 ປາຍປີເນາະ. ສ່ຳລູກເນາະ. ສ່ຳລູກ. ແຕ່ໄປໃນຕະຫຼາດວານນີ້ເນາະ ອອກມາໃນຕະຫຼາດແດງຫັ້ນ ຈັກຈະຊື້ຫຍັງກໍ ວັນນີ້ລະ ລາວນະບໍ່ເອົານະ ແນ່ ລູກບໍ່ເອົາເຂົາວ່າ. ໂອ້. ລາວເລີຍວ່າ ບໍ່ແມ່ນລູກເດ້ ລາວວ່າ ຂ້ອຍເປັນແມ່ລາວໄດ໋ ວ່າຊັ້ນນະ. ອ້າວ ເວົ້າອີ່ຫຼີບໍ່ເອົາກໍບໍ່. ເອີ. ຄັນວ່າລູກໃຜຊິຫານເວົ້າເຂົາ ເອົາແລ້ວງົວຕົວນີ້ ເບິ່ງ ເອົາໄປ ເອົາໄປ ເບິ່ງ ນີ້ນະ ອັນນີ້ລະ ລາວຍັງແກ່ເລີຍໄດ໋ ອັນນີ້ຍັງບໍ່ແກ່ໄດ້ ໂອ້ 20 ປາຍ ອັນຜູ້ 16 ຫັ້ນເດ້ 16 17 ນັ້ນ ຜູ້ອຸ້ມລູກຜູ້ອ່ານຢູ່ ອັນນີ້ກໍ 17 ປີ. ດຽວນີ້ຫາກໍໄດ້ 20 ອາຍຸຜູ້ນັ້ນໄດ້ 20 ປີ ຍັງຫຼຸດຜູ້ນີ້ຢູ່ ອາຍຸເຊຕະມ່ວງນີ້ ບ້ານນາທົ່ມນີ້ 17. ໂອ້ ຖືວ່າ 16 ປີ ເມຍນະ 17 ຄົນນີ້ຢູ່ໃນແຂວງສະຫວັນເຮົານີ້ເບິດເນາະ ຫຼືວ່າຕ່າງແຂວງກໍມີບໍ່? ແຂວງສາລະວັນ. ໂອ້ ແຂວງສາລະວັນ ອັດຕະປື ອັດຕະປື. ແຂວງແຖວນັ້ນ. ໂອ້. ເມືອງກໍຕ່າງເມືອງເດ້. ແຂວງສະຫວັນ ໃນແຂວງສະຫວັນນີ້ ເບິ່ງເດີນີ້ ຈັກບ້ານໃນແຂວງສະຫວັນນີ້ພໍ່ໃຫຍ່? ຈັງວ່າຊິນັບເບິ່ງມີຈັກຄົນ. ເອົານັບເບິ່ງດູ. ໜຶ່ງ ສອງ ໜຶ່ງນາ ໜຶ່ງໂນນມ່ວງ ສອງໂນນຮັງ ສາມກຸດແຂ ສີ່ບ້ານແມດ ຫ້າພັງເຮງ ຫ້າພັງເຮງ ຫົກ ອັນຫຍັງ ບ້ານຊົງເປືອຍ ອາຮາມຊົງເປືອຍ ເຈັດ ອັນບ້ານກາງ ບ້ານກາງໂພນງາມ. ໂອ້. ແປດຜູ້ນີ້ແຫຼະ ແຂວງສະຫວັນນີ້ແປດຄົນ. ເອົາລະ ບ້ານເມຍເນາະນີ້ເນາະ. ບ້ານອັນຫຼັກ 16 ນີ້. ເອີໆ ຍັງຫຼັກ 16 ເກົ້າ. ຈົນບໍ່ຈື່ບ້ານເມຍເລີຍເນາະ. ເກົ້າ ຜູ້ນີ້ເກົ້າ ຜູ້ນີ້ ແຂວງສະຫວັນ. ແຂວງສະຫວັນນີ້ມີເກົ້າຄົນ. ເກົ້າຄົນ. ໃນແຂວງສະຫວັນມີຢູ່ເກົ້າຄົນ. ແມ່ນບໍ່ ເກົ້າຄົນ. ນັບເບິ່ງໃໝ່ ຢ່າລືມ. ຄືໄດ້ແຕ່ລະຄົນມາເປັນເມຍນີ້ ລົມເອງບໍ່ພໍ່ຕູ້ ຫຼືວ່າມີຜູ້ຕິດຕໍ່ໃຫ້ນຳບໍ່ ຄືໄປໄດ້? ອັນລົມເອງໄດ້ແຕ່ກ່ອນວ່າ ແຕ່ກີ້ນີ້ ຜູ້ນີ້ແຫຼະເຂົາຕິດຕໍ່. ມີແຕ່ຜູ້ນີ້ ຜູ້ ມີແຕ່ຜູ້ດຽວ ຜູ້ຕິດຕໍ່ໃຫ້ ມີຄົນຕິດຕໍ່ໃຫ້. ເຂົາຕິດຕໍ່ ແຕ່ກີ້ນັ້ນ ຄັນຂ້ອຍໂທໄປໃສ່ ເຂົາວ່າເຂົາຮັບໂທລະສັບແລ້ວ ຂ້ອຍມີເຄື່ອງຂ້ອຍໃສ່ນີ້ ເວົ້ານຳນີ້ ມັນບໍ່ຢູ່ໂລດ. ໂອ້. ມານຳໂລດຊັ້ນນະ. ແບບມີບໍ່ ແບບລົມແລ້ວຜູ້ສາວບໍ່ມັກກໍມີບໍ່? ບໍ່ມີໃດ. ຄັນລົມຜູ້ໃດນີ້ແມ່ນຕິດອ້ອຍຕ້ອຍເລີຍ. ຄັນຮ້າງຄັນຂໍມີ. ໂອ້. ຮ້າງຄັນຂໍເລີຍໃນບ້ານນີ້ ໄປກັບພິນອອງນີ້ ຮ້າງຈົນຂໍ ໂອ້ ຈົນວ່າເອົາເງິນເອົາຄຳເຊັ່ງກັນເບິດແລ້ວ. ເຂົາຄາໃນບ່ອນນັ້ນວ່າ ຂ້ອຍເວົ້າເຄື່ອງສີ່ເຮືອນຂ້ອຍນີ້ ອັນຮີດຫັ້ນເດ້. ໂອ້ ສາດສີນີ້ ໝອນນີ້ກໍສີ ເສື່ອສີ ແພສີ ສິ້ນສີ ສາດສີ ອີນັ້ນໂລດ ຂ້າຂ້ອຍວ່າ ຄັນວ່າເຈົ້າຕົກລົງກັບຂ້ອຍ ກໍບໍ່ແມ່ນຊິໃຫ້ເຈົ້າເຮັດດອກ ເມື່ອກັບລູກຫຼານເຮັດນຳກັນ. ນີ້ຂ້ອຍມີແລ້ວ ບໍ່ໄດ້ ລາວວ່າ ຂ້ອຍເຮັດບໍ່ເປັນ. ເວົ້າເບື້ອງໜຶ່ງກໍມັນບໍ່ຢາກໄດ້ແດ່ ກໍປານນີ້ຂ້ອຍກໍບໍ່ໄດ້ນະ ຂອງວ່າໄປກັບພີ່ນ້ອງ. ໂອ້ ເງິນກໍເອົາໃຫ້ແຫຼະ 15 ລ້ານ ເງິນຄ່າດອງ ເງິນຄ່າດອງ. ບັດນີ້ຄຳ 2 ສະຫຼຶງກໍຈະ ແປວ່າເງິນ 30 ລ້ານນະ ອັນປັນເຄິ່ງນະ. ໂອ້ ແຕ່ພໍທອດກັນ ຂ້ອຍທອດເຄິ່ງ. ແຕ່ລະອັນນັ້ນນະ. ບາດນີ້ຈະວ່າ ລາວເວົ້າແນວນັ້ນ ຂ້ອຍກໍເລີຍຢ່າແລ້ວວ່າ ຂ້ອຍເສຍ 5 ລ້ານ 8 ແສນໄປພຸ້ນ. ໂອ້ ເສຍເງິນນັ້ນນະ ຊື້ແບ້ໂຕໜຶ່ງກໍບໍ່ໄດ້ກິນພໍຄຳໄດ້ແບ້. ໂອ້ ຊື້ແບ້ໃຫ້ທາງຝ່າຍຜູ້ສາວ. ແບ້ຊິມາຂໍຫັ້ນແຫຼະ. ໂອ້ ກໍເລີຍບໍ່ໄດ້ກິນ ກໍປະເລີຍ. ສ່ຳກັນກັບໄປບໍ່ແລ້ວນີ້ ໄປແລ້ວກໍຊື້ໄກ່ 15 ພັນ ເວົ້າກັນໄປກັນມາແຫຼະ. ແສນຫ້າ 15 ລ້ານ ແສນຫ້າເນາະ ໂຕໜຶ່ງແສນຫ້າ ແມ່ນແຫຼະ ບໍ່ແມ່ນ 15 ແລ້ວ ແສນຫ້າ ກໍຊິມາຖືກເດ້. ແສນຫ້າ ຊື້ໄກ່ ຊື້ມາແລ້ວກໍຕົ້ມ ແລ້ວກໍເວົ້າ ມັນບໍ່ເຂົ້າກັນແລ້ວ. ໂອ້ ບໍ່ໄດ້ສັບ ຜູ້ພາໄປ ໄປເມືອ ແລ້ວບໍ່ກິນຕົ້ມໄກ່. ໂອ້ ເມືອຮອດເຮືອນນັ້ນມັນ ນ້ອຍ ເຈົ້າເຂົ້າກໍຕ່ອຍເລີຍນ້ອຍ ໄກ່ໂຕແສນຫ້າບໍ່ໄດ້ກິນຊ້ຳ. ບໍ່ ບັດນີ້ລະໂທມາ ເຈົ້າຊ່ຳເມືອແລ້ວ ໄກ່ບໍ່ທັນສຸກ ຢ່າແລ້ວ ບໍ່ກິນດອກ. ຢ່າເລີຍ ຊ້ຳກັນເລີຍ. ບັດມາຮອດບ້ານແລ້ວ ບັດໂທມາ ເປັນອັນນີ້ ເຈົ້າມື້ໃດຊິຂຶ້ນມາຂໍ ຢ່າແລ້ວວ່າ ເລີຍ. ໂອ້ ຖືວ່າເວົ້າເລື່ອງຫາຄູ່ຄອງຊີວິດນີ້ກໍໄປໄກເຕີບເນາະ ປະຕູເນາະ ໄປຫຼາຍບ້ານເຕີບ ທີ່ຜ່ານມາ. ໂຢ ຂ້ອຍບໍ່ໄດ້ເອົາຈັກເທື່ອເດ້ ໃນບ້ານໃກ້ເລີຍ. ໂອ້ ກໍມີຢູ່ຜູ້ຢາກໄດ້ຂ້ອຍ ຫາຂ້ອຍບໍ່ເອົາ. ຄືບ້ານນີ້ກໍມີ ເຂົາໃຫ້ໄປສູ່. ຫາກບໍ່ໄປບໍ່ເອົາເນາະ. ບໍ່ ບໍ່ເອົາ ບໍ່ຖືກໃຈ. ບ້ານໂພນ ບ້ານທີ່ບ້ານນີ້ກໍມີ. ຄັນບໍ່ມັກຂ້ອຍກໍບໍ່ເອົາຄືກັນ. ບອກແລ້ວບໍ່ມັກເນາະ. ອັນນີ້ນັ້ນໄປເບິ່ງແລ້ວເຂົາວ່າເອົາໄດ້ບໍ່ ເຂົາເອົາໄດ້ ຢ່າຖາມມັນກໍວ່າທຳມະດາແຫຼະ. ລາວກໍວ່າເອົາໄດ້. ຄືກັນກັບມານີ້ແຫຼະນີ້ ແຕ່ແມ່ເຖົ້າຍັງນີ້ບໍ່ທັນເມືອນີ້ ຂ້ອຍກໍບໍ່ໄດ້ຖາມ ຂ້ອຍຖາມຄືນນີ້ ເປັນແນວໃດເຈົ້າ ເຈົ້າຊິຢູ່ໄດ້ ຫຼືວ່າຊິເມືອ ບໍ່ເມືອແຫຼະລາວ ຢູ່ນີ້ເຊົາສິ້ນຊີວິດແລ້ວ ຂ້ອຍ ຂອງມັນນັ້ນເວົ້າແລ້ວກໍມື້ໄດ້ກິນ ມື້ບໍ່ໄດ້ກິນນາເຂົ້ານີ້ກໍດີ ຄັນມື້ໄດ້ຫາໄດ້ແລ້ວກໍໄດ້ກິນ. ຕອນຢູ່ບ້ານລາວເນາະ. ຢູ່ບ້ານຢູ່ເຮືອນມັນ. ເຮືອນກໍທຸກຍາກ ອັນເຊື່ອບ່ອນນອນ ເຊື່ອໝອນບຸນຫົວກໍຍັງບໍ່ມີນະ. ເຂົາໄປຊ່ອງເບິ່ງຂ້າງໃນ ເອົາແຕ່ກະດາດນີ້ນະ ອັນເຮັດຝານະ ກະດາດອັນນີ້ນະ. ໂອ້ ເຂົາກໍຊ່ອງ ໂອ້ ອັນນີ້ກໍເຈົ້າກໍຢູ່ໄດ້ ບໍ່ຢູ່ໄດ້ຊິແມ່ນແລ້ວ ຈຳເປັນນີ້ແຫຼະ. ແມ່ເຖົ້ານະກໍມາເບິ່ງເຮືອນເບິ່ງຫຍັງ ນີ້ກໍຢ້ານຕົວະຢ້ານຫຍັງເຂົາ. ໂອ້ ແບບຫຼັງຈາກທີ່ວ່າສູ່ຂໍກັນແລ້ວລະ ທັງແມ່ເຖົ້າທັງເມຍນີ້ມາພີ້ເລີຍ ເພິ່ນ ມານຳກັນເລີຍ. ເພິ່ນມາສົ່ງ ແລ້ວກໍມາເບິ່ງຄອບຄົວເຮົາແດ່ ໂອ້ ແລ້ວກໍຖາມມັນແມ່ເຖົ້າແດ່ ວ່ານີ້ກໍດີ ເປັນໃດແມ່ເຖົ້າ ກະຊິໃຫ້ຢູ່ບໍ່ ມັນເມຍນີ້ຢູ່ໄດ້ບໍ່ນີ້ ໂອ້ ມັນກໍເບິດເທົ່ານີ້ແຫຼະລາວອະ. ຄັນວ່າຢູ່ບໍ່ໄດ້ນີ້ກໍຈຳເປັນແລ້ວລາວອະ ຢ່າມັນແຫຼະ ຄັນມັນມັກທຸກກໍດີຕໍ່ໄປນະ. ລາວເວົ້າແນວນີ້ ມັນກໍເບິດເທົ່ານີ້ແຫຼະລາວ ຢູ່ກໍດີ ບໍ່ມີໃຜ ມີລູກມີເຕົ້າ ມີອ້າຍມີນ້ອງກໍຍັງວ່າເປັນສ່ວນໜຶ່ງແລ້ວ ອັນນີ້ພັດວ່າບໍ່ມີໃຜ ຢູ່ຜູ້ດຽວເຈົ້າ ເມຍມາຢູ່ກໍເປັນສອງນີ້ ຍັງຊິມີແນວອັນຄິດໄປແນວອື່ນກໍຄາທັງມວນໄດ້ແລ້ວ. ບໍ່ຈັກແນວຊິວ່າແຫຼະເນາະ. ບໍ່ຈັກແນວຊິວ່າແລ້ວລາວ ຂ້ອຍຕາມຂ້ອຍເບິ່ງນີ້ ຄັນແມ່ນວ່າຂ້ອຍນະ ຄືພໍໃຈຂ້ອຍແລ້ວລາວ ຄັນວ່າເປັນຜົວຂ້ອຍນີ້ ຮັກລູກລາວ. ລາວກໍເວົ້າ ຫຼືວ່າລາວສະແດງອັນໃຫ້ລູກຢູ່ກໍຍັງບໍ່ຮູ້ເນາະ ຄົງແນວວ່າຄົນໃຫຍ່ແຫຼະ. ກໍບໍ່ໄດ້ວ່າ ກໍພໍໃຈຢູ່ ແລ້ວກໍຢູ່ກ່ອນເນາະ ໂອ້ ມັນຢູ່ບໍ່ໄດ້ ແນວໃດກໍບໍ່ເປັນ ແລ້ວກໍເມືອພ້ອມກັນນີ້ ບໍ່ເມືອ ບໍ່ເມືອແລ້ວກໍຢູ່. ຄັນວ່າເມຍກະຢູ່ໄດ້ກໍເມືອສົ່ງເນາະ. ກໍເມືອສົ່ງ ວານນີ້ກໍໃຫ້ເງິນສາມຄົນກໍລ້ານຫ້າ ຂ້ອຍ ຄ່າລົດ. ໂອ້ ຊຸມຜູ້ມານຳຫັ້ນເນາະ. ໂອ້ ເປັນສິ້ນຜ້າໜ້າແພອີກຕ່າງຫາກເດ້ ສິ້ນໃຫ້ແມ່ເຖົ້ານີ້ຫ້າຫົກຜືນ ສິ້ນໃໝ່ຜືນໜຶ່ງ 3 ແສນ ຜືນໜຶ່ງ 5 ແສນກໍມີໃຫ້ແມ່ເຖົ້າ. ໃຫ້ແມ່ເຖົ້າ. ແມ່ເຖົ້າແພຕະໂລອີກ ຜູ້ລະສອງຜືນສາມຜືນ ເອົາໃຫ້ຄົນມານຳກັນ ແພຕະໂລ ບໍ່ສິ້ນແລ້ວເຈົ້າຈັ່ງມີຫຼາຍແທ້. ຂ້ອຍເປັນໝໍ ແລະແປວ່າເຂົາມາຕັ້ງຄ້າຍຂ້ອຍແລ້ວ ອັນນີ້ແລ້ວວ່າຂ້ອຍຍັງໄປທານຄົນນຳແມ່ຮ້າງແມ່ໝ້າຍນີ້. ໂອ້ ຂ້ອຍບໍ່ທານແຮງຫຼາຍກວ່າ. ຄືຜູ້ເອົານີ້ກໍເປັນແມ່ຮ້າງ ຄືເປັນແມ່ໝ້າຍ? ເປັນແມ່ຮ້າງ. ເປັນແມ່ຮ້າງ ມີລູກ ລູກສອງ. ໂອ້ ຫາກລູກບໍ່ໄດ້ມານຳເນາະ. ມາຫາກ ແຕ່ວ່າຂ້ອຍຍັງຊິໄປວຽງພຸ້ນແຫຼະ ບັດນີ້ໃຫ້ເມືອນຳແມ່ເຖົ້າຊະກ່ອນ. ໂອ້ ບໍ່ມີໃຜຢູ່ນຳເຂົາເດ້ບັດນີ້ ຢ້ານເຂົາໄຫ້ເຂົາຫຍັງ ເວລາພໍ່ແມ່ນີ້ນະ ເວລາພໍ່ແມ່ບໍ່ຢູ່ບັດ ນີ້ແມ່ນ ບໍ່ມີຜູ້ດູແລ ການເດີນທາງມັນກໍຍາກແນ່ເນາະ. ເອີ ມັນຍາກແຫຼະ ເດີນທາງໄກ ມັນໄກ. ໂອ້ ໄປເປັນມື້ເປັນຄືນ ໄປວຽງ ເມືອນຳແມ່ເຖົ້າຊະກ່ອນ ໄປເຮືອນໝູ່ ຢູ່ບໍ່ໄດ້ເດ້ ຍັງນ້ອຍແນ່ເນາະ. ໄປເຮືອນໝູ່ເດ້ ຜູ້ໃຫຍ່ໃຄແລ້ວເດັກນ້ອຍ ຫາມັນແອບມັນແອວເດ້ບັດນີ້ ບັດຍັງບໍ່ທັນຂາດຍ່ຽວຂາດຫຍັງ ເຫັນບໍ່ ໄປໃນຕະຫຼາດເຊໂນນີ້ ປວດທ້າຍວ່າຊັ້ນ ແມ່ກໍຫອບດຶງເຂົ້າຫ້ອງນ້ຳເຂົາພຸ້ນແຫຼະຫັ້ນ. ໂອ້ ນັ້ນເດ້ ເດັກນ້ອຍເນາະ. ແມ່ນໆ ຄົນໃຫຍ່ເຮົາເດ້ ກໍເລີຍໃຫ້ແມ່ເຖົ້າເອົາເມືອຊະກ່ອນ. ເອີ ເອົາເມືອຊະກ່ອນ ຫຼັງຈາກກັບມາແຕ່ວຽງແລ້ວຈຶ່ງເອົາມາຢູ່ນຳ. ມາແຕ່ພຸ້ນແຫຼະ ຈັ່ງຊິມາເອົາ. ໂອ້ ມາລູກ ບໍ່ແມ່ນວ່າຊິປະໃຫ້ອັນແມ່ເຖົ້າເມືອຢູ່ພຸ້ນເລີຍດອກ. ຫາກອີງຕາມເລີຍ ເຮົາບໍ່ຢາກເມືອເອົາ ກໍປະໃຫ້ລາວເລີຍ ລາວກໍລ້ຽງເອົາແຫຼະ. ຂອງລາວກໍບໍ່ມີໃຜຢູ່ກັບເດັກນ້ອຍສອງໂຕນີ້. ໂອ້ ພໍ່ເຖົ້າເດ້ຊະ? ພໍ່ເຖົ້າຕາຍ. ໂອ້ ຖືວ່າລາວນີ້ກໍ ເປັນແມ່ໝ້າຍ ເປັນແມ່ໝ້າຍແມ່ເຖົ້ານີ້ເນາະ. ເປັນແມ່ໝ້າຍ ຫາກຍັງໜຸ່ມຢູ່ເດ້ ອາຍຸລາວ 50 ປາຍຊື່. ໂອ້ ແມ່ເຖົ້າຍັງເປັນລຸ້ນນ້ອງອີກເນາະ. ເອີ ຄັນເວົ້າໃສ່ອັນກັບເມຍຂ້ອຍ ອັນຜູ້ຂ້ອຍປະເມືອງມຸນ ເອົາ ແມ່ເຖົ້ານີ້ຮູ້ວ່າໜຸ່ມກວ່າ. ໂອ້ ຍັງມີສີມີວັນກວ່າໃດ ກວ່າອັນຜູ້ນັ້ນນະ. ງົວໂຕນີ້ນະ ລູກແຂ້ງຫັກນີ້. ງົວເຈົ້າເອງບໍ່ນີ້? ຜູ້ເຈົ້າມາໃນນີ້ລະ ຫວ່າງເຊົ້ານີ້ມາແຕ່ເຊົ້າ ເຫັນບໍ່ງົວຂ້ອຍ ງົວແຂ້ງຫັກໂຍ ບໍ່ເຫັນໄດຫວາ ງົວໂຕໃດ ງົວລູກອີ່ມຸມນະ ລູກມັນນີ້. ຍາມໄປລົມສາວລົມຫຍັງນີ້ຊະ ປະຕູ ໃຜຊະເບິ່ງງົວເບິ່ງຄວາຍໃຫ້ຊະ? ຫື? ຄືໄປຫາລົມສາວບ້ານກອກບ້ານໄກໄປຊີ້ ໃຜຊະເບິ່ງງົວເບິ່ງຄວາຍໃຫ້ທີ່ຜ່ານມາ? ຂ້ອຍບໍ່ໄດ້ໄປໃດ ໄປລົມ ຂ້ອຍບໍ່ໄດ້ໄປໃດ ມີແຕ່ໂທລົມ. ເອີ ມີແຕ່ໂທລົມ ຢູ່ໄກໆ ຢູ່ເມືອງມຸນ ຢູ່ພຸ້ນກໍມີແຕ່ໂທລະສັບໃດ. ໂອ້ ຄືກັນກັບອັນຕູ້ໂຮມນີ້ ຂ້ອຍລົມໂທລະສັບນີ້ ຂ້ອຍໄປນອນຢູ່ໃນເຮືອນລາວນະສອງຄືນ. ຂ້ອຍໄປຕຳອິດນັ້ນ ຂ້ອຍວ່າຕື່ນມື້ອື່ນລະ ມື້ເຊົ້າລະຂ້ອຍຊິເມືອໂລດໄດ໋ ພາເຈົ້າເມືອໂລດ ບໍ່ໄດ້ ລາວວ່າ ຫາອ້າຍຫານ້ອງຂ້ອຍມາເວົ້າກັນຈັກກ່ອນ. ເອົານາຍນ້ອງລາວມາເວົ້າຄືມື້ນີ້ລະ ມື້ອື່ນມື້ໃໝ່ມາຂ້ອຍກັບມາ. ໂດຍ ນັ້ນ ແມ່ນວ່າຂ້ອຍຊິໄປມື້ນັ້ນກ່ອນເດີ ມື້ນີ້ຄືກັນກັບອັນຂ້ອຍມາລົມມັນ ກໍມີຄືກັນ ອັນສາວອັນ ຊັ້ນນີ້ກໍມານີ້ ຂ້ອຍກໍຖາມກັນວ່າ ເຈົ້າຕົກລົງກັບຂ້ອຍນີ້ ຂ້ອຍຊິໄປຮ້ອງໄປຂໍລາວວ່າພັງເບິ່ງກ່ອນ ຂ້ອຍກໍຢ່າໂລດ. ໂອ້ ຄັນພັງເບິ່ງແລ້ວຂ້ອຍຢ່າໂລດ. ຄັນວ່າພັງນີ້ແມ່ນ ມັນຢ່າໂລດ ໝູ່ບໍ່ຢາກໄດ້ເຮົາແລ້ວ ໝູ່ຈະວ່າໃຫ້ພັງ. ໂອ້ ຄັນໝູ່ຢາກໄດ້ເຮົາ ໝູ່ກໍຕ້ອງວ່າ ເອີ ໄປຂໍກໍໄປຂໍແຫຼະ. ເວົ້າໜ້ອຍກັບຫຼາຍກໍເວົ້າຊະກ່ອນແມ່ນບໍ່ ຄັນໝູ່ມັກ. ແລະລາງເທື່ອເຮົາມັກແມ່ນບໍ່ ໝູ່ເວົ້າຫຼາຍເຮົາກໍເອົາ ແລ້ວໝູ່ເອົາບໍ່ ເຮົາບໍ່ໄດ້ນະ ໝູ່ແລ້ວເວົ້າໄປແນວນັ້ນ. ໂອ້ ເຮົາກໍເຂົ້າໃຈແລ້ວ ຄົນໃຫຍ່ແຫຼະ ຍາກເວົ້າຫຼາຍພຽງ ມັກແລ້ວມັກຄວາມເວົ້າຫັ້ນນະ ຄືກັນກັບໄປຢ່າງນີ້ ເພິ່ນກໍເປີດຄລິບເບິ່ງ ບ້ານລາດຕູ້ກ້ອນ ໄປບຸນບ້ານນັ້ນໂຄກ ໂອ້ຍ ຂ້ອຍຢູ່ພີ້ຂ້ອຍກໍເບິ່ງແລ້ວ ຄວາມເວົ້ານະ. ຊາວຈຸດ ຂ້ອຍບໍ່ໃຫ້ມາ ຢ່າວ່າ ຂ້ອຍຫ້າງນຳຊາວຊັ້ນນີ້ສອງຄົນຜູ້ໃດ. ຂ້ອຍວ່າຊິໄປຂໍເຂົານີ້. ໂອ້ ເຂົາວ່າບໍ່ຕ້ອງມາ ຄັນຂ້ອຍເມືອນີ້ມັນກໍຊິເກະກະກັບຊາວຊັ້ນ ເຂົາວ່າ ຂ້ອຍເບິ່ງຄລິບເຈົ້າແລ້ວ. ໂອ້ ຂ້ອຍເບິ່ງເຈົ້າພໍແຮງແລ້ວກັບຊາວຊັ້ນ ມັນຖືກຕ້ອງກັນແລ້ວ ແຕ່ວ່າລໍຖ້າແຕ່ມື້ແຕ່ຍາມຊື່ໆ ເຂົາວ່າ ຂ້ອຍເລີຍບໍ່ໃຫ້ລາວມາບັດນີ້. ຄັນມາມັນກໍຊິໄປເກະກະ ມັນຂ້ອຍຈະໄປເອົາ ຜູ້ນີ້ກໍລົງ ຜູ້ນີ້ນະ ເຂົາເລີຍກໍຕິດຕໍ່ໃຫ້ເຈົ້າ ພໍ່ໃຫຍ່ ມີຄົນຕິດຕໍ່ໃຫ້ເຈົ້າຕ່າງຫາກອີກ. ອັນນີ້ໃດ ແມ່ນ ເອົາ ກໍຜູ້ໄປເຮືອນມັນກັບເບົາແຫຼນີ້ ຈຸກ່ອນນີ້ ໄປນອນເຮືອນມັນນະ ຜູ້ນັ້ນແຫຼະເວົ້າ. ເອີ ຊາວຊັ້ນຮູ້ແລ້ວບໍ່ວ່າຕູ້ເອົາເມຍນີ້? ຂຶ້ນມາເບິ່ງມັນວ່າ ຊາວຊັ້ນເພິ່ນຮູ້ແລ້ວບໍ່ຕູ້ເອົາເມຍນີ້? ອັນໃດ? ຊາວຊັ້ນຫັ້ນນະ ເພິ່ນຮູ້ແລ້ວບໍ່ວ່າຕູ້ເອົາເມຍນີ້? ຈັກແຫຼະ ຫາຊິຮູ້ແລ້ວ ເຂົາກໍເບິ່ງຄລິບນີ້ເນາະ. ດຽວຕູ້ບໍ່ໄດ້ບອກເພິ່ນວ່າຊະ? ບໍ່ ບໍ່ໄດ້ບອກ. ຍັງບໍ່ໂທບອກເພິ່ນນຳ. ບອກແນວນີ້ ເຮົາກໍບໍ່ແມ່ນຊິວ່າ ບໍ່ແລ້ວ ເອົາແລ້ວກໍຊິເປັນ ບໍ່ໄດ້ມີໂທບອກກໍໄດ້ເນາະ. ເອີ ຂອງເຮົາບໍ່ໄດ້ວ່າກັບຊາວຊັ້ນເວົ້າກັນ ເອີ ເນາະ ຫໍ່ໝົກຄັກແນ່ ຈົບເຈືອອີ່ຫຼີນະ ເວົ້າ ໂດຍ ເຂົາພຽງແຕ່ວ່າເວົ້າຫຍອກເວົ້າຫົວກັນຊື່ໆໄປ. ຄັນວ່າມີອາມັດສັນຍາກັນຢູ່ ຄັນເອົາໄປວ່າໜຶ່ງກໍເບື້ອງໜຶ່ງກໍມີຄວາມຜິດເຂົາໄດ໋. ອັນນີ້ເຮົາຄິດວ່າບໍ່ມີຄວາມຜິດຫຍັງ. ແຕ່ວ່າເຮົາເວົ້າຫຍອກເນາະ ເຮົາເວົ້າຫຍອກເວົ້າມ່ວນກັນ ຄືກັນກັບເຮົາວ່າຊິໄປຂໍຈະໄດ້ ຟັງເບິ່ງກ່ອນລາວ. ກໍຊາວນາງນັ້ນ ຊາວນາງກໍຄືກັນ ມີແຕ່ຟັງເນາະ. ຟັງເບິ່ງກ່ອນ ອັນນີ້ຄືກັນແລ້ວ ຟັງເບິ່ງກ່ອນ ຂ້ອຍກໍເວົ້ານີ້ ຊາວໜຸ່ມນີ້ລາວກໍຍັງເຫັນ ເອີ ຟັງເບິ່ງກ່ອນ ຂ້ອຍກໍຊິເອົາເມຍຖ້າ ຂ້ອຍວ່າ. ໂອ້ ເຈົ້າຕົກລົງມື້ໃດ ຂ້ອຍຈັ່ງຊິປະໄປເອົາເຈົ້າ ເວົ້າຫຍອກກັນໄດ້ນີ້. ລາວກໍມານັ່ງຢູ່ນີ້ ຂ້ອຍກໍນັ່ງຢູ່ນີ້ເນາະ. ເວົ້າຫຍອກກັນເນາະ ເວົ້າຫຍອກກັນ. ສາວນາງຮູ້ແລ້ວບໍ່ເຈົ້າເອົາເມຍ? ໃຜ? ສາວນາງ. ຮູ້ແລ້ວ ຮູ້ແລ້ວ ຮູ້ແລ້ວ. ອັນນັ້ນແຫຼະ ບ່າວອັນໜອມວ່າ ຊາວນາງຊິຕົບເອິກຕາຍ ຕົບກໍຕົບແລ້ວ. ຂ້ອຍກໍໄດ້ສັນຍາເນາະກັບຊາວນາງ ຊາວນາງກໍນັ່ງຢູ່ນີ້ເນາະ. ຊາວນາງກໍນັ່ງຢູ່ເນາະ. ເອີ ນັ່ງຢູ່ໃນນີ້ ເຈົ້າກໍເຫັນແລ້ວວ່າ ຂ້ອຍວ່າແນວໃດນາງ ຕົກລົງແລ້ວຂ້ອຍຊິໄປຂໍ ຟັງເບິ່ງກ່ອນລາວວ່າ. ມີແຕ່ຟັງເນາະ. ມີແຕ່ຟັງຢ່າງດຽວ ຈັກບໍ່ໄດ້ແມ່ນບໍ່? ນຳນັ້ນ ຊາວຊັ້ນເຂົາວ່າຟັງເບິ່ງກ່ອນ ຂ້ອຍນະບໍ່ຟັງ ເພາະຂ້ອຍຢາກໄດ້ ຂ້ອຍມັນຂາດຄົນໃຊ້ທີ່ໃຫ້ຄົນຈັບເນາະ ຢູ່ໃນຄອບຄົວຂ້ອຍ. ໂອ້ ໜຶ້ງເຂົ້າຕັກເຮັດກິນເອງ. ເຈົ້າຊິໄດ້ຊັ້ນ ກໍພໍຟັງຢູ່ ໂຕພັດມີຢູ່ໃນລູກ ຄືຊາວນາງກັບພໍ່ແມ່. ຊາວຊັ້ນກໍລູກເຕັມເຮືອນເຕັມຊານ ມັນກໍພໍຟັງໄປເນາະ. ເຈົ້າບັດຢູ່ຜູ້ດຽວນັ້ນ ບໍ່ຟັງນຳໃຜໄດ້ຕອນນີ້ເນາະ. ມັນຊິຟັງໃຜໄດ້ ມີແຕ່ຫາເອົາລູກດຽວ. ມີລະ ມີລະເອົາໂລດແຫຼະ. ຄືກັນກັບອັນລາວ ຂ້ອຍໄປເອົາລາວນີ້ ລາວວ່າລູກເຈົ້າຊິບໍ່ວ່າໄດ້ບໍ່? ເອົາ ໂອ້ຍວ່າ ຊິເວົ້າແນວໃດ ຂ້ອຍໂທຖາມ ເວົ້າເບິ່ງດູວ່າ ຖາມກັບລູກຂ້ອຍຜູ້ນັ້ນ. ໂດຍ. ເອົ້າ ຂ້ອຍໃຫ້ພໍ່ຂ້ອຍເອົາເມຍ ຊິເວົ້າໄປຫຍັງ? ໂອ້ ຖືວ່າລູກເຕົ້ານີ້ບໍ່ໄດ້ຫວງຫ້າມຈັກຢ່າງເນາະ. ບໍ່ມີແລ້ວ ມີແຕ່ໃຫ້ເອົາ. ມີແຕ່ໃຫ້ເອົາ ມີແຕ່ໃຫ້ເອົາ ເຂົາບໍ່ຢາກໃຫ້ຢູ່ຜູ້ດຽວ. ໂອ້ ແມ່ນໆໆ ໂອ້ ມີຄົນອັນຢູ່ຄົນເຊົ່າ ເຮັດຢູ່ເຮັດກິນແມ່ນບໍ່? ຄົນໃຊ້ຄົນສອຍ ຄືນີ້ນີ້ ລາວມາສອງມື້ນະ ແປນເບິດນະເຮັດນະ. ງົວຂ້ອຍກໍບໍ່ໄດ້ນັ້ນ ງົວຕົງໆມາ ລາວມາໄລ່ເຂົາອັດປະຕູ ອັດປະຕູນັ້ນ ຂ້ອຍຍັງຢູ່ເທິງພຸ້ນ. ເຊົ້ານີ້ນັ້ນ ຂ້ອຍບໍ່ທັນລຸກນີ້ ລາວປັດເບິດແຫຼະ. ໂອ້ ມາລາວຈູດໝົດເລີຍເນາະ. ລາວຈູດກອງ ແປນໝົດເລີຍ. ລາວຂຶ້ນນັ້ນໄປເອົາທຽນລາວມາຈູດ. ນີ້ແຫຼະ ອັນຄວາມແຕກຕ່າງເນາະ. ມັກຫົກນີ້ນະ ເອົາ ຂ້ອຍກໍບໍ່ໄດ້ມັກແລ້ວຫົກ ບໍ່ນອນຂ້ອຍກໍຢູ່ເທິງພຸ້ນ. ຂ້ອຍບໍ່ໄດ້ນອນນະ ບໍ່ແມ່ນງົວຫວາ. ໂອ້ຍ ກໍບໍ່ແມ່ນ ກໍປັດໃຫ້ມັນແປນແດ່ລາວວ່າ. ເຈົ້າໂລວ່າ ຄືວ່າມີແຂກຄົນມາຫາເຈົ້າແຕ່ລະມື້ ເຈົ້າບໍ່ອາຍເຂົາບໍ່? ເອົາ ອາຍແນວໃດ ຂ້ອຍບໍ່ໄດ້ຕາປັດວ່າ ມັນເປັນເດີ່ນວັດ ຂ້ອຍວ່າ ເດີ່ນວັດຍາຄູນະ ໃຜບໍ່ໄດ້ເຮັດຫຍັງ ມື້ໜຶ່ງຢູ່ບ່ອນໜຶ່ງ ມື້ໜຶ່ງຢູ່ບ່ອນໜຶ່ງ ຂ້ອຍໄປຊິວົນນຳພຽງນີ້ນີ້ບໍ່ ແທ້ຂ້ອຍກໍປັດຄືກັນ ບໍ່ແມ່ນວ່າບໍ່ປັດ ຫາກວ່າ